ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດ 12 ແຂວງຄຳມ່ວນ ເຄື່ອນໄຫວສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ເມືອງຄູນຄຳ. ວັນທີ 13 ກຸມພາ 2026 ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 12 ແຂວງຄຳມ່ວນ ຈຳນວນ 14 ທ່ານ, ຍິງສາມທ່ານ. ໃນນັ້ນມີຜູ້ສະໝັກຮັບເລືອກຕັ້ງຈາກສູນກາງສີ່ທ່ານ ໄດ້ລົງໂຄສະນາຫາສຽງເພື່ອແນະນຳຕົວຢູ່ເມືອງຄູນຄຳ, ເຊິ່ງຈັດຂຶ້ນຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມຕິດຕາມຂອງທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ມີຄະນະກຳມະການເລືອກຕັ້ງຂັ້ນເມືອງ, ຕະຫຼອດຮອດກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພະນັກງານລັດຖະກອນພາຍໃນເມືອງຄູນຄຳ ເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດດັ່ງກ່າວ, ບັນດາຜູ້ຮັບສະໝັກເລືອກຕັ້ງແຕ່ລະທ່ານກໍໄດ້ຜັດປ່ຽນກັນຂຶ້ນແນະນຳກ່ຽວກັບປະຫວັດຄວາມເປັນມາຂອງຕົນ, ພ້ອມທັງສະເໜີໃຫ້ເຫັນຜົນງານການເຄື່ອນໄຫວທີ່ຜ່ານມາຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ເຊິ່ງການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງ ແມ່ນເພື່ອແນໃສ່ເພີ່ມຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບທາດແທ້ຂອງລະບອບການເມືອງພາຍໃນປະເທດ, ກ່ຽວກັບຄວາມຮຽກຮ້ອງຕ້ອງການທາງດ້ານໂຄງປະກອບການຈັດຕັ້ງ ແລະ ບຸກຄະລາກອນສະມາຊິກສະພາແຫ່ງຊາດຊຸດທີ 10 ໃຫ້ເຫັນໄດ້ສິດ ແລະ ໜ້າທີ່ ແລະ ພັນທະຂອງພົນລະເມືອງ ໃນການໄປໃຊ້ສິດປ່ອນບັດເລືອກຕັ້ງ, ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ຮູ້ໄດ້ເຫັນຜູ້ສະໝັກຮັບເລືອກຕັ້ງ ແລະ ກຳໄດ້ຊີວະປະຫວັດການເຄື່ອນໄຫວວຽກງານຂອງຜູ້ສະໝັກເລືອກຕັ້ງແຕ່ລະທ່ານ ເພື່ອເປັນບ່ອນອີງໃນການເລືອກຕັ້ງເອົາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ. ພ້ອມດຽວກັນ, ຍັງໄດ້ຖືໂອກາດດັ່ງກ່າວເຊີນຊວນໃຫ້ຜູ້ມີສິດເລືອກຕັ້ງ ກໍຄືປະຊາຊົນລາວບັນດາເຜົ່າຊາວແຂວງຄຳມ່ວນ ຈົ່ງໄດ້ພ້ອມພາກັນອອກໄປໃຊ້ສິດຂອງຕົນ ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ເປັນຂະບວນການອັນຟົດຟື້ນ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ບົນພື້ນຖານມີປະຊາທິປະໄຕ ຖືກຕ້ອງຕາມກົດໝາຍ ແລະ ຮັບປະກັນໃຫ້ບັນລຸ 400 ສ່ວນຮ້ອຍ ຄື ພາກສ່ວນຮັບຜິດຊອບຕ້ອງນຳພາຜູ້ມີສິດເລືອກຕັ້ງໄປປ່ອນບັດໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງ ຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ເຮັດໃຫ້ວຽກງານປ່ອນບັດເລືອກຕັ້ງຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ເມືອງຄູນຄຳໄດ້ກຳນົດເອົາໜ່ວຍປ່ອນບັດເລືອກຕັ້ງຈຳນວນ 23 ໜ່ວຍປ່ອນບັດ. ທົ່ວເມືອງມີພົນລະເມືອງທັງໝົດ 25,541 ຄົນ, ຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ 17,434 ຄົນ, ຜູ້ສາມາດປ່ອນບັດໃນບ້ານຂອງຕົນຕາມສຳມະໂນຄົວ 12,868 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນ 2,361 ຄົນ, ຜູ້ໄປອອກແຮງງານຕ່າງປະເທດຕາມສຳມະໂນຄົວ 2,205 ຄົນ ແລະ ຈຳນວນຜູ້ມີສິດປ່ອນບັດຈາກທ້ອງຖິ່ນອື່ນມີ 121 ຄົນ.